ສະບາຍດີເນາະ ເພື່ອນໆຊາວເພຈເຟສບຸກທຸກຄົນ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້ານີ້ຈະພາເພື່ອນໆທຸກຄົນນີ້ມາເບິ່ງວິທີການສ້າງຊ່ອງຢູທູບມືໃໝ່ເນາະ ໃນປີ 2025 2026 ເນາະ ແບບເລີ່ມຕົ້ນເລີຍແຫຼະເນາະ. ຂ້ອຍກໍມືໃໝ່ ຄົນຜູ້ເບິ່ງທີ່ຢາກເລີ່ມຕົ້ນກະເປັນມືໃໝ່ນຳກັນກະໄດ້ເນາະທຸກຄົນ. ແຕ່ສຳລັບໃນການສ້າງອີເມວຫັ້ນ ມັນຂ້ອນຂ້າງວ່າຍາກເນາະ ຊ່ວງນີ້ທຸກຄົນເນາະ. ຂ້າພະເຈົ້າຈະຂ້າມຂັ້ນຕອນການສ້າງອີເມວເດີ ມີແຕ່ຈະເຂົ້າສູ່ວິທີການສ້າງຊ່ອງຢູທູບເລີຍເນາະ. ເພາະວ່າອີເມວນີ້ແມ່ນຂ້າພະເຈົ້າໄດ້ໃຫ້ຄູບາເນາະ ໃຫ້ຄູບາລາວຕັ້ງໃຫ້ເນາະ ຂໍຄວາມຊ່ວຍເຫຼືອນຳລາວ. ໃຫ້ທຸກຄົນນີ້ເຂົ້າມາທີ່ກູເກີນເດີ ຫຼືວ່າກູເກີນໂຄຣມທຸກຄົນ ແລ້ວພິມຄຳວ່າ ຢູທູບສະຕູດິໂອ ຢູທູບສະຕູດິໂອເນາະ ຢູທູບສະຕູດິໂອ ໂຕທຳອິດເລີຍທຸກຄົນ ເວັບທຳອິດ ຄລິກເຂົ້າໄປ. ເຮົາບໍ່ທັນໄດ້ດາວໂຫຼດແອັບເນາະ ເຮົາບໍ່ພາໂຫຼດທຸກຄົນ ໂຫຼດນຳຫຼັງກໍໄດ້. ນີ້ເຮົາມາຄລິກທີ່ຄຳວ່າໃຊ້ງານຕໍ່ ຄລິກເຂົ້າໄປ. ມັນຍາກເນາະ ເພາະເຮົາບໍ່ທັນໄດ້ເພີ່ມຊ່ອງ. ໂອເຄ ອີເມວຂອງເຮົາເຂົ້າມາແລ້ວທຸກຄົນນີ້ ອີເມວ ບໍ່ທັນໄດ້ມີຊ່ອງເດີ ອີເມວໃໝ່ເດີ. ປຶບ ຄລິກທີ່ຄຳວ່າບໍ່ມີຊ່ອງ ແລ້ວກະດຳເນີນການຕໍ່ຄືເກົ່າທຸກຄົນ. ສຳລັບຊື່ຊ່ອງນີ້ເຮົາຊິໃສ່ຈັ່ງໃດທຸກຄົນ? ຄັນທະວິໄຊແຊນແນວ ໜ້າຈະເປັນຄັນທະວິໄຊແຊນແນວ. ເມື່ອເຮົາສ້າງຊ່ອງ ຫຼືວ່າຊື່ຊ່ອງສຳເລັດແລ້ວ ເຮົາກະກົດທີ່ຄຳວ່າສ້າງຊ່ອງເລີຍທຸກຄົນ ກົດທີ່ສ້າງຊ່ອງ. ໂອເຄ ຕອນນີ້ເຮົາ ໂອເຄທຸກຄົນ ອັນນີ້ແມ່ນເຮົາໄດ້ຊ່ອງທີ່ເຮົາສ້າງມາແລ້ວເນາະທຸກຄົນເນາະ. ເມື່ອເຮົາສ້າງຊ່ອງສຳເລັດແລ້ວທຸກຄົນ ກໍໃຫ້ເຮົາມາເຂົ້າທີ່ຄຳວ່າຢູທູບສະຕູດິໂອອີກເທື່ອໜຶ່ງ ຢູທູບສະຕູດິໂອເນາະ ຢູທູບສະຕູດິໂອ. ຄລິບນີ້ມັນອາດຈະຍາວແດ່ເດີທຸກຄົນເດີ. ໂອເຄ ກໍຄືມັນບອກວ່າ ຍິນດີຕ້ອນຮັບເຂົ້າສູ່ຢູທູບສະຕູດິໂອເນາະ ສືບຕໍ່. ຕອນນີ້ແມ່ນໜ້າຕ່າງຂອງຊ່ອງຂອງເຮົາເນາະ ເຊິ່ງເຮົາບໍ່ມີຫຍັງ ບໍ່ທັນໄດ້ມີປົກຄລິບ ບໍ່ທັນໄດ້ມີວິດີໂອຫຍັງເນາະ. ແຕ່ວ່າສຳລັບຮູບປົກຊ່ອງຢູທູບ ຂ້າພະເຈົ້າໄດ້ກຽມພ້ອມ ຫຼືວ່າມີແລ້ວເນາະ ກະໃຫ້ເຮົາມາປັບແຕ່ງ ກົດທີ່ໂຕນີ້ທຸກຄົນ ກົດທີ່ໂຕນີ້ນີ້ແຫຼະ. ບໍ່ແມ່ນ ຂໍໂທດເນາະ ກະໃຫ້ເຮົາມາຄລິກທີ່ນີ້ ເຮົາມາໃສ່ຮູບໂປຣໄຟເນາະ ຮູບໂປຣໄຟຊ່ອງຢູທູບຂອງເຮົາ. ຊື່ຜູ້ໃຊ້ງານ ອັນນີ້ເຮົາລຶບກໍໄດ້ທຸກຄົນ ໃຫ້ມັນຈື່ຈຳໄດ້ງ່າຍ ໃຫ້ມັນຈື່ຈຳໄດ້ງ່າຍ. ສ່ວນລາຍລະອຽດເດ ລາຍລະອຽດເຮົາບໍ່ເພີ່ມໃສ່ກໍໄດ້ເນາະ ມີແຕ່ເຮົາປ່ຽນຮູບໂປຣໄຟກັນກ່ອນ. ສຳລັບຄລິບໃຫ້ຄວາມຮູ້ ແມ່ນຂ້າພະເຈົ້າຈະອັບລົງໃນຊ່ອງໃໝ່ໂຕນີ້ເລີຍເດີທຸກຄົນເດີ ຝາກທຸກຄົນເຂົ້າຕິດຕາມແດ່. ແຄບ ດາວໂຫຼດ. ໂຕນີ້ເປັນໂປຣໄຟລ໌ຊ່ອງຢູທູບນະ. ປຶບ ກົດທີ່ຄຳວ່າແລ້ວໆ. ເນັດຊ້າເນາະທຸກຄົນເນາະ ຂໍອະໄພນຳ. ເພີ່ມລິງ ສຳລັບການເພີ່ມລິງນີ້ ທຸກຄົນສາມາດໃສ່ຊື່ລິງກໍໄດ້ເດີທຸກຄົນ. ອັນນີ້ແຟນເພຈ ແຟນເພຈ ເຮົາມາໃສ່ແຟນເພຈເນາະ ເພາະວ່າຂ້າພະເຈົ້ານີ້ສ້າງຊ່ອງຢູທູບໂຕນີ້ແມ່ນມັນຈະຄຽງຄູ່ກັນກັບແຟນເພຈ ເພາະວ່າເຮົາຈະອັບລົງຢູ່ໃນແຟນເພຈແດ່ ແລ້ວກະໃນຢູທູບແດ່ນະທຸກຄົນ. ມາສຳເນົາລິງແຟນເພຈ ປຶບ ໂຕນີ້ເນາະ ປຶບ ໂອເຄ ເດ ເຮົາໄດ້ໂປຣໄຟລ໌ແລ້ວທຸກຄົນເນາະ ຄັນທະວິໄຊແຊນແນວ. ເມື່ອເຮົາໄດ້ແລ້ວ ເຮົາຄລິກທີ່ຄຳວ່າເຜີຍແຜ່ຢູ່ເທິງນີ້. ສຳລັບເວັບຢູທູບສະຕູດິໂອ ຫຼືວ່າແອັບຢູທູບສະຕູດິໂອນີ້ນະທຸກຄົນ ເປັນແອັບທີ່ວ່າສຳລັບການຈັດການໜ້າບ້ານ ຫຼືວ່າຫຼັງບ້ານຂອງຊ່ອງຢູທູບຂອງເຮົາເດີ. ບໍ່ວ່າຈະເປັນແກ້ໄຂປົກບໍ ຫຼືວ່າອັບໂຫຼດວິດີໂອບໍເນາະ. ແລ້ວເຮົາມາຄລິກທີ່ການສ້າງລາຍໄດ້ໂຕນີ້ນີ້ທຸກຄົນ. ຄລິກທີ່ການສ້າງລາຍໄດ້ເນາະ ເຮົາມາອ່ານລາຍລະອຽດ ອ່ານລາຍລະອຽດກໍໄດ້ເນາະທຸກຄົນເນາະ ແຕ່ວ່າຂ້າພະເຈົ້າຈະຂ້າມເດີລາຍລະອຽດເດີ. ເຮົາຈະຕ້ອງເຮັດຕາມກົດທີ່ວ່າເຂົາກຳນົດໃຫ້ເຮົານີ້ ເຮົາຕ້ອງມີຜູ້ຕິດຕາມຢ່າງໜ້ອຍ 1000 ຄົນ ແລ້ວກະກົດ ຈະຕ້ອງໄດ້ 4000 ຊົ່ວໂມງທຸກຄົນ ມີຄົນເບິ່ງຄລິບຂອງເຮົາຫັ້ນນະ. ຖ້າຫາກວ່າຄລິບຊັອດນີ້ຈະຕ້ອງເປັນ 10 ລ້ານຄົນເນາະ ຫາກວ່າເຮົາເຮັດຕາມກົດຫັ້ນນະ. ນີ້ກົດທີ່ສົ່ງອີເມວມາຫາຂ້ອຍເນາະທຸກຄົນ ນີ້ ປະມານນີ້ເນາະ. ສ່ວນໂຕແບບອື່ນໆນີ້ ຝາກທຸກຄົນນີ້ສາມາດຕິດຕາມຢູ່ໃນຊ່ອງຢູທູບ ຄັນທະວິໄຊແຊນແນວນີ້ແຫຼະເນາະທຸກຄົນເນາະ. ນີ້ຊ່ອງຢູທູບຂອງຂ້າພະເຈົ້ານີ້ແຫຼະ ເພາະວ່າຂ້າພະເຈົ້ານີ້ຈະໄດ້ອັບຄລິບລົງຢູ່ໃນຊ່ອງຢູທູບໂຕນັ້ນເນາະທຸກຄົນ. ຈະໄດ້ອັບຄລິບຢູ່ໃນຊ່ອງຢູທູບໂຕນັ້ນ. ເລີ່ມແຕ່ມື້ນີ້ເປັນຕົ້ນໄປເນາະ ທຸກຄົນນີ້ກໍສາມາດເຂົ້າມາຕິດຕາມຊ່ອງຢູທູບ ແລ້ວກໍແຟນເພຈຄັນທະວິໄຊແຊນແນວໄດ້ເນາະທຸກຄົນເນາະ. ເນາະ ຝາກຕິດຕາມແດ່ ແລ້ວກໍຄລິບແຕ່ລະຢ່າງ ແຕ່ລະວິທີການ ຂ້າພະເຈົ້າຈະອັບລົງໃນຊ່ອງຢູທູບໂຕນີ້ເດີທຸກຄົນເດີ.